ສະບາຍດີຍາມແລງພີ່ນ້ອງ, ມື້ນີ້ກະໄດ້ມາບູລະນະປົວແປງເສັ້ນທາງສາຍລົມເຢັນເນາະ, ຊອຍສາຍລົມເຢັນ. ເຮົາກະໄດ້ເອົາດິນເອົານີ້ມາຖົມບ່ອນໃດເປັນຂຸມເປັນບໍ່ພີ່ນ້ອງເອີຍ, ລະດົມທຶນຂອງພໍ່ແມ່ປະຊາຊົນແຖວເຂດທາງນີ້ແຫຼະເນາະ. ນີ້ມາ 10 ປາຍລົດແລ້ວພີ່ນ້ອງເອີຍ, ມື້ນີ້ກະໄດ້ ທາງລົດໄຖເພິ່ນກະໄດ້ມາໄຖໃຫ້ ມາຖອກແລ້ວກະໄຖເນາະ, ໄຖປົວແປງບູລະນະເສັ້ນທາງສາຍລົມເຢັນ ສາຍລົມເຢັນ ບໍ່ແມ່ນສາຍລົມເຢັນ. ນີ້ກະມີລົດໃຫຍ່ ລົດຂົນດິນເນາະ ເພິ່ນມາຖອກໃຫ້ ແລ້ວກະມີລົດໄຖ ຫຼືວ່າລົດຟອດເອົາ ມາປົວແປງບູລະນະເທດິນໃຫ້ພີ່ນ້ອງເອີຍ, ຊົມເຊີຍນຳເພິ່ນເນາະ. ຈາກຂອງພີ່ນ້ອງເຮົາເນາະ, ຂອງພີ່ນ້ອງພໍ່ແມ່ປະຊາຊົນສາຍລົມເຢັນເຮົາ ຮ່ວມແຮງຮ່ວມໃຈກັນ ອອກທຶນຊ່ອຍກັນສ້າງສາບູລະນະເສັ້ນທາງເນາະ, ເພື່ອຊິໃຫ້ໄປມາສະດວກພີ່ນ້ອງເອີຍ ໃນຍາມແລ້ງ ຫຼືວ່າຍາມຝົນເນາະ, ເພາະວ່າທາງສາຍນີ້ກະເປັນເສັ້ນເລືອດອີກສາຍໜຶ່ງພີ່ນ້ອງເອີຍ ຂອງພີ່ນ້ອງຊາວບົວຄຳເຮົາ, ເປັນສາຍເສັ້ນທາງເສດຖະກິດເນາະ. ເປັນເສັ້ນທາງເສດຖະກິດພີ່ນ້ອງເອີຍ ນີ້ກະໄດ້ ເພາະວ່າມີທັງໂຮງງານ ແລ້ວກະສວນອ້ອຍ ທັງໃນທັງນີ້ກະໄດ້. ເພິ່ນກະໄດ້ລະດົມທຶນເນາະ ຊ່ວຍກັນໄປຄົນລະສີ່ຫ້າລົດ ຫຼືວ່າຄົນລະລົດລະໃດ ຕາມກຳລັງສັດທາທີ່ເຮົາມີ ນີ້ພີ່ນ້ອງເອີຍ, ເພາະວ່າມັນເປັນສາຍເລືອດ ຫຼືວ່າເສັ້ນໜຶ່ງທີ່ມີລົດໄຖຂອງພີ່ນ້ອງຊາວບ້ານບົວຄຳເຮົານີ້ແຫຼະ ແລ່ນໄປແລ່ນມາວັນໆກັນຢູ່. ເອົາ ລະດົມທຶນກັນມາສ້າງສາເນາະ. ຈັ່ງໃດ? ເນາະ ນີ້ພີ່ນ້ອງເອີຍ, ອັນນີ້ກະເຮົາຊິມາຢູ່ອີກມຸມໜຶ່ງເນາະ, ອັນນີ້ກະອອກໄປທາງໂຮງງານພີ່ນ້ອງ, ທາງຫຼັງລົດຟອດມັນກະຊິເປັນໂຮງງານ ແລ້ວກະສວນອ້ອຍສວນມັນກັນເນາະ, ທາງທົ່ງໄຮ່ທົ່ງນາ ເປັນເສັ້ນທາງຂອງພໍ່ແມ່ພີ່ນ້ອງປະຊາຊົນເຮົາ ໄດ້ທ່ຽວໄຕ່ກັນຊຸມື້ພີ່ນ້ອງ. ເອົາມາປັບປຸງທາງການລະດົມທຶນຮອນຂອງພີ່ນ້ອງຊາວບ້ານບົວຄຳເຮົາເນາະ ໃນເຂດອ້ອມແອ້ມຊຸມຊົນຊອຍສາຍລົມ.